ສະຫວັດດີທຸກຄົນ ສະຫວັດດີພໍ່ແມ່ພີ່ນ້ອງເນາະ ສະບາຍດີເບິດສູ່ຜູ້ສູ່ຄົນພີ່ນ້ອງ. ມື້ນີ້ຝົນຕົກພີ່ນ້ອງເອີຍ ຕັ້ງແຕ່ເຊົ້າຈົນຊິຄ່ຳແລ້ວພີ່ນ້ອງ. ມື້ນີ້ກໍຊິລົງໄປຫາຢາມພີ່ນ້ອງ ຢາມຕ້ອນທຸກຄົນ. ມື້ນີ້ຊິລົງໄປຫາຢາມຕ້ອນຢາມດີ ຝົນຕົກພີ່ນ້ອງເອີຍ ມື້ນີ້ເນາະ. ລົງໄປຫາ ຈັກຊິໝານບໍ່ໝານເດ້ພີ່ນ້ອງເອີຍ ມື້ນີ້ ເບິ່ງນຳກັນ ເບິ່ງນຳກັນພີ່ນ້ອງ ຢາມຕ້ອນຢາມດີ. ກັບໄປຢາມກັບຄຸນແມ່ພີ່ນ້ອງເອີຍ ກັນຈ້ອງໄວ້ ເພາະວ່າຝົນຕົກເນາະພີ່ນ້ອງເນາະ. ສະບາຍດີພີ່ນ້ອງ ໄປຢາມປາຕ້ອນປາດີພີ່ນ້ອງເອີຍ. ຝົນຕົກແຮງໆ ມື້ເວັນນີ້ ຕົກຕັ້ງແຕ່ມື້ຄ່ອນຊິແຈ້ງພີ່ນ້ອງ ຕົກແຕ່ຄ່ອນຊິແຈ້ງພຸ້ນແຫຼະພີ່ນ້ອງເອີຍ ຝົນເນາະ ຕົກດິນເບິດມື້ ຄິດວ່າຊິບໍ່ໄດ້ຖ່າຍເອົາຄລິບພຸ້ນລະ ມື້ນີ້ຝົນຕົກພີ່ນ້ອງ ໄປໃສກໍບໍ່ໄດ້ ຝົນຕົກວ່າ. ແຕ່ຕອນນີ້ກະເລີ່ມຊິຢາກໄຄໆແດ່ຈັກໜ້ອຍແຫຼະ ເພາະວ່າມັນຕົກດົນນະພີ່ນ້ອງ ເພາະວ່າຕົກແຕ່ເຊົ້າໆເນາະ. ແຕ່ຕອນນີ້ກະວ່າຊິລົງໄປຫາຢາມປາຢາມດີພີ່ນ້ອງ ຢາມຕ້ອນຢາມດີເນາະ ວ່າຊິໝານຫຼືວ່າບໍ່ໝານນະພີ່ນ້ອງເອີຍ. ໄປຕິດຕາມຮັບຊົມເບິ່ງນຳກັນພີ່ນ້ອງ ວ່າຊິໝານບໍ່ເນາະ ຊິໄດ້ປາຢູ່ບໍ່ມື້ນີ້ ໄປເບິ່ງນຳກັນພີ່ນ້ອງ. ນີ້ພີ່ນ້ອງ ມື້ນີ້ກໍຝົນຕົກພີ່ນ້ອງເອີຍ ຝົນຕົກເລີຍ ຮຳເຂົ້າ ເຂົ້າກຳລັງຊິອອກພີ່ນ້ອງ. ເຂົ້ານາບ່າວສີເອງມື້ນີ້ເນາະ ອັນນີ້ເຂົ້ານາບ່າວສີ ນີ້ເຂົ້ານາ ນາໃກ້ກັນພີ່ນ້ອງ ນາໃກ້ກັນນະທຸກຄົນ. ມື້ນີ້ເຮົາກໍຊິລົງໄປຢາມຕ້ອນກັບຄຸນແມ່ ຈັກຊິໝານຫຼືວ່າບໍ່ໝານທຸກຄົນເນາະ. ເຂົ້າເຮົາກໍກຳລັງຊິເລີ່ມອອກລະ ກຳລັງຊິກົ້ມພີ່ນ້ອງ ກຳລັງຊິກົ້ມອອກແລ້ວ ອີກປະມານສັກ 2-3 ອາທິດ ກໍໜ້າຊິໃບເລີ່ມແດງອອກແລ້ວ ໜ້າຊິໄດ້ກ່ຽວແລ້ວລະ ອີກຈັກ 2-3 ອາທິດ ກໍກ່ຽວເຂົ້າແລ້ວ ກິນເຂົ້າໃໝ່ພີ່ນ້ອງ. ເຮັດອັນບັ້ງເຂົ້າຫຼາມກໍແຊບພີ່ນ້ອງ ເຂົ້າຫຼາມບໍ່ເນາະ. ນີ້ເຂົ້າເຮົາພີ່ນ້ອງເອີຍ ນີ້ກໍງາມຢູ່ພີ່ນ້ອງປີນີ້ເນາະ ກໍບໍ່ປະໝາດພີ່ນ້ອງປີນີ້ ເຖິງຊິບໍ່ໄດ້ລົງທຶນຫຼາຍກໍຕາມພີ່ນ້ອງ ປີນີ້ທຳມະດາຢູ່ເນາະ ນາທົ່ງນີ້. ອ້າວເນາະ ມັນກໍຫຼາຍທົ່ງ ມັນກໍຄືວ່າເນາະ 4-5 ລ້ານ ກັບປຸຍບັດ ໄດ້ເບິ່ງປຸຍວ່າຈັກສອບແທ້ ສອງສາມສອບ ສີ່ສອບ ສີ່ສອບປາຍ ສີ່ທົ່ງ ສອບລະ 800,000 ປາຍ ສອບໜຶ່ງນະ. ປາດໂທ້ 800,000 ປາຍພຸ້ນຕິ. ຕາກະຕ່າຍ 850,000. ອໍ ຕາກະຕ່າຍ 850,000 ທຸກຄົນ. ມັນບໍ່ແມ່ນແບບວ່າຖືກໆເລີຍພີ່ນ້ອງເອີຍ. ອໍ ເນາະ ນີ້ຝົນຕົກລິນພີ່ນ້ອງເອີຍ ແຍບໆໆໆ ລົງມາຫາອັນຢາມຕ້ອນຢາມດີພີ່ນ້ອງ. ປາລົງເດ້ ຄຸນແມ່ກໍເອົາກ່ຽວອອກມາຫາກ່ຽວຫຍ້າເລີຍພີ່ນ້ອງ ພໍໄດ້ໃຫ້ງົວກິນ. ພໍໄດ້ໃຫ້ງົວກິນເນາະທຸກຄົນ. ເຂົ້າລະງາມເນາະ ນານູເນາະ ບໍ່ແມ່ນວ່າຂອງຂີ້ໄກ່ເດ້ ແນວນີ້ກະ ຫາບໍ່ໄດ້ໃສ່ປຸຍເດ້ນີ້ ງາມຄັບ. ໃສ່ປຸຍນີ້ ປະ ຂຽວຂະນົວຂະນົວຂຶ້ນນີ້ ກົວເຂົ້ານາເຮົາໃສ່ປຸຍພຸ້ນເດ້ນີ້ເນາະ ເຂົ້າປອດສານພິດ. ອ້າວ ກໍສານພິດຄືກັນເດ້ ໃສ່ກໍຈົນລືມຄາວ ໃສ່ຕັ້ງແຕ່ດຳ ກໍບໍ່ໄດ້ໃສ່ເດ້. ອໍ ຝົນຕົກພີ່ນ້ອງເອີຍ ມື້ນີ້ຄິດວ່າຊິບໍ່ໄດ້ຖ່າຍຄລິບພຸ້ນລະ ຕົກຕັ້ງແຕ່ເຊົ້າພີ່ນ້ອງ ຈົນຊິຄ່ຳວ່າ ເອົາແລ້ວວ່າ ເລີຍຫ້ວຍໆຈັກໜ້ອຍຝົນເນາະ ເລີຍລົງມາຫາຢາມເບິ່ງຕ້ອນກ່ອນວ່າ ຊິມີຢູ່ບໍ່ເນາະ ຖືກຢູ່ບໍ່ວະ. ຢາມຕັ້ງແຕ່ຄືນນີ້ພຸ້ນນະ ເພິ່ນຢາມພີ່ນ້ອງ ຕ້ອນເຮັດສອງຄົນໜ້ອຍເນາະ. ນາແມ່ສາວປູເພິ່ນພີ່ນ້ອງ. ນາບ່າວສີບໍ່ມີຕ້ອນ ບໍ່ມີດີດອກພີ່ນ້ອງເອີຍ ນອກຈາກໃສ່ແບບວ່າຄັນໄຮ່ຄັນນາເອົາ ຄັນໄຮ່ຄັນນາກັບນາລອງບໍ່ມີພີ່ນ້ອງ ມີແຕ່ນາໂນນພີ່ນ້ອງ ໂນນຂີ້ກະໂຕດ ຂີ້ກະຕ່າຍ ນ້ຳບໍ່ມານ້ຳພີ່ນ້ອງເອີຍ. ກໍວ່າບໍ່ມານ້ຳ ກໍປີນີ້ກໍໄຄກວ່າປີເກົ່າຢູ່ ໄດ້ລຳຕະຫຼອດຢູ່ ລຳບ່ອນຫັ້ນບ່ອນນີ້ດອກ ບໍ່ແມ່ນລຳທົ່ງດຽວ ໂຕນທົ່ງນັ້ນທົ່ງນີ້. ນ້ຳໜອງກໍເບິ່ນໆຢູ່ ໜອງກະກວ້າງນີ້ ຮະ ກ່ຽວອັນນີ້ ກ່ຽວນ້ຳ ອັນຝືບໍ່? ພີ່ນ້ອງເອີຍ ຝົນຕົກມື້ນີ້ ບັນຍາກາດ ໂອ້ ນອນເວັນຄັກມັນຫຍັງພີ່ນ້ອງເອີຍ ບັນຍາກາດນອນເວັນເດ້ນີ້. ມາເບິ່ງນຳກັນພີ່ນ້ອງເອີຍ ຊິຖືກຢູ່ບໍ່ນໍ ຊິໝານຢູ່ບໍ່ທຸກຄົນ ມາເບິ່ງນຳກັນເດີ. ປາດໂທ້ ເຮີ້ຍ ນີ້ ຖັງລົງມາເຕັມຫ້ອຍເລີຍນີ້ພີ່ນ້ອງ ເອົາກໍຖັງ ຖືກຢູ່ບໍ່ວະ? ໃຫ້ລາວຢາມຢູ່ບໍ່? ຈັກມັນ ລາວຢາມກ່ອນນະ ປະຈັກ ໃຊ້ປາ ປາ ເປັນໂຕໃຊ່ ວັນແລ້ວນະ ອືບໄວ້ພີ່ນ້ອງ ເພາະວ່າຢ້ານໜຶ່ງເນາະ ໝາ ສອງມາກໍຢ້ານຄົນແດ່ພີ່ນ້ອງເນາະ ເອົາ ຄົນກໍບໍ່ຢູ່ດອກ ຄົນເອົາ ເຫັນວ່ານັ້ນກະ ມາລົງຫາເອົາປານຳກັນ. ເອີ ໄອ້ຢະ ຖືກບໍ່ນໍ? ເຮີ້ຍ ຖືກບໍ່? ໂອ້ ປາເຂັງພີ່ນ້ອງ. ມັນເບິດພີ່ນ້ອງເອີຍເນາະ ກອງເຮົາກະ ນີ້ ເບິ່ງ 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 ເບິ່ງກ່ອນ ມາດູກ່ອນ ໂຕນີ້ເຫັນບໍ່? ເຮີ້ຍ ຄືມີປາ ເອົ້າ ມັນບໍ່ລົງເນາະ ຊ່ອງຄົນອື່ນຄືມີປາ ຊ່ອງເຮົາຄືບໍ່ມີປາວະ? ນີ້ ປາເຂັງສອງໂຕພີ່ນ້ອງເອີຍ ໂອ້ຍ ຈັ່ງແມ່ນຊາດ ປາເຂັງສອງໂຕ ມີແຕ່ກະປູ ປາເຂັງສອງໂຕພີ່ນ້ອງ ໄດ້ສອງຕົວເນາະຄຸນແມ່ເນາະ ມີແຕ່ກະປູ ປາເຂັງສອງຕົວ ແລ້ວກະກະປູ ປາລົດຕົວ ປາລົດສອງຕົວພີ່ນ້ອງເອີຍ. ນ້ຳມັນກຳລັງມາຮອດເນາະພີ່ນ້ອງ ຝົນແທ້ ຝົນຫາກະຕົກຫວ່າງເຊົ້ານີ້ ນ້ຳທັນລົງວະ ກັບນ້ຳມັນບໍ່ຫຼາຍປານໃດ ແຕ່ກະເບິ່ງແດ່ ຄັນນ້ຳຫຼາຍກວ່ານີ້ ຈັກວ່າຊິມີຢູ່ບໍ່ຈັກ. ນ້ຳຍັງບໍ່ຮອດເນາະ ມີນ້ຳຍັງຫຼາຍຢູ່ ໄປໆ ທັບ ຫຼືວ່າຈັ່ງໃດເນາະບັດນີ້ ເອົາໄວ້ນີ້ບໍ່? ຫ້ອຍໄວ້ນີ້ເດ້ ປາສອງໂຕເນາະ ໃຜຊິເອົານະ ມາລົງມາຢາມມາອີກ ແດງເນາະ ເອີ ຕອນແລງລົງມາຢາມມາອີກ. ໂອ້ຍ ພີ່ນ້ອງ ມາສອງເທື່ອໄດ້ຍັງສ່ຽວພີ່ນ້ອງ ຫຳລ່າງບໍ່ວະ? ບໍ່ໝານພີ່ນ້ອງເອີຍ ມັນອັນ ທັນລົງບໍ່ວະ? ບໍ່ແລງເນາະ ປານກໍເບິດແລ້ວເນາະ ລົງເລີຍ ລົງເລິງຫຼາຍ ຢ້ານປາເບິດແລ້ວ ຊົງນີ້ ປາເຂັງສອງໂຕ ກະຫັນໄດ້ແຕ່ກະປູພີ່ນ້ອງ ມັນຍັງທັນລົງບໍ່ ຫຼືວ່າປາບໍ່ມີວະ? ຕົກບໍ່ແຮງບໍ່? ຄືວ່າຕົກກະຕົກດິນຊິຕົກກະ ມັນແມ່ນຕົກຊາດວ່າບຶນບຶນລົງ ເອີ ນ້ຳມາແຕ່ໃສ? ເຮັດຕົກທາງເໜືອກໍຈັກແຮງເນາະ. ນ້ຳມາກກຳລັງມາເລີຍເຮີ້ຍ. ໂອ້ ເອົາໂຕ່ງລົງເນາະ ສຳລັບໄດ້ເດ້ປາ. ໄດ້ ໄດ້ວ່າຊ່ຳໂຕ່ງນະ. ພວກມີໂຕ່ງ. ແຖວນີ້ລົກຢູ່. ຮະ? ນະ ບໍ່ໄດ້ເອົາເຂັງລົງມາສອງອັນເຖາະ ຫາເອົາ. ກ່ຽວກໍພໍໄດ້ກ່ຽວຢູ່ດອກ ຫຍ້າກະ ຫຍ້າຕອງກໍໄດ້ຢູ່. ກ່ຽວໄຖໄປໂລດ ທີ່ກ່ຽວໂຕນະ. ເອົາອັນນັ້ນມາກ່ອນ ເຂັງມາສອງອັນກ່ອນ ຊິຫາມາກ່ອນບັດ. ຫາກ່ຽວຫຍ້າຕໍ່ພີ່ນ້ອງເນາະ ຄຸນແມ່ນະ. ເອົາປະມານດຽວ ເອົາປະມານດຽວ ເຂັງອັນດຽວໜຶ່ງ. ໄມ້ໃຜແດ່? ງົວ ໃຫຍ່ງົວ ໃຫຍ່ງົວ ງົວ ໃຫຍ່ງົວກໍມີແຕ່ນ້ຳ ບໍ່ມີຮອດຫຍ້າກິນ ງົວກໍຫຼາຍ. ໂອ້ຍນະ ຝົນຕົກ ຂະໜາດຄົນຍັງໝອກຮອດຖຽງ ກິນ ຂະໜາດຄົນກະ ແຕ່ຄົນຍັງຫາກະລົງແຕ່ຖຽງ. ແຕ່ຄົນຍັງຫາກະລົງແຕ່ຖຽງນີ້ ຕົກແຕ່ເຊົ້າວະ. ບໍ່ຊິຫາກະລົງວະ ຕົກເອົາ ກະລົງຢາມປາບໍ. ຝົນຕົກເນາະ ທ່ານບໍ່ທັນ ຝົນຕົກດິນແຫຍ່ໆຢູ່ ອ້າວ ວ່າ ບັນຍາກາດນອນເບິ່ງ ບັນຍາກາດດີແທ້ວ່າ ນອນເວັນ ຄລິບຫັ້ນນີ້ ຂຶ້ນໄປນອນເບິ່ງໜັງຫັ້ນຫຼັບ. ປາຄໍນ້ອຍເຮີ້ຍ. ຮະ? ແລ້ວຍ່າງກ່ອນ ໝານແທ້ເນາະ. ບໍ່ໝານ ໝານໃຜໝານມັນພີ່ນ້ອງ. ຂາດຍ່າງກ່ອນຍັງບໍ່ໄດ້ ຍັງບໍ່ເຫັນປາ ບໍ່ ຍັງບໍ່ເຫັນປາ ລົງຢາມປາບໍ່ໄດ້ປາບໍ່ ພໍຍັງລົງຢາມປາໄດ້ບໍ່ໝານແລ້ວອັນນີ້ເນາະ. ຈະຫາກິນມາໝານນັ້ນນີ້. ບໍ່ໝານ ປາແມ່ໝູເອັມກະໄວ້ຕອງແລງຕອງແລງເດີ ກະຕາມັນກະບໍ່ຖືກເລີຍ. ປາມັນບໍ່ລົງເນາະ. ເອີ ຕັ້ງມາແລງ ມາແລງເນາະ ມັນຊິລົງ. ຄັນວ່າຕົກແຮງໆ ຫຍ້າອ່ອນນີ້ເນາະ. ຈັກແລ້ວ ອັນນີ້ມັນນ້ຳບໍ່ຫຼາຍ ຫຍ້າອ່ອນທີ່ງົວກິນນີ້ນີ້ ບໍ່ແມ່ນກ່ຽວແບບບໍ່ໄດ້ ຄືກະເທີນ ກ່ຽວກະ ກ່ຽວໄຖຕາຕາດໄປແລ້ວ ກ່ຽວນັ້ນນະ ກ່ຽວສຳບາຍ ຊ້ຳເຂົ້າຊ້ຳ ເຂົ້າຢູ່ດອກ ເຂົ້າອະ ກ່ຽວ ຄັກໆ. ຄັນວ່າຫຍ້າຍາວນີ້ກ່ຽວຄັກຢູ່ດອກ ສະມືກັນໄປ ກ່ຽວຈວດໆໆໄປ ກ່ຽວຫຍ້າສະບາຍ. ເບິ່ງກວ່າຄັນນາກະຫົວອີກແລ້ວ ອູ້ຍ ເຂົ້າອອກ ຕົວນັ້ນກໍໄດ້ກ່ຽວເລີຍ ຕົວນັ້ນກໍໄດ້ກ່ຽວແຫຼະ. ຈັ່ງນະ ເອົາອອກໄວ້ເລີຍ ບໍ່ຮັບເລີຍ. ເອົາເລີຍ. ໂອເຄ ພີ່ນ້ອງເນາະ ສຳລັບຄລິບນີ້ກະຊິເກັບພາບບັນຍາກາດສ່ຳນີ້ ພີ່ນ້ອງເນາະ ລົງຢາມປາກະໄດ້ປາເຂັງສອງໂຕ ພີ່ນ້ອງເອີຍ. ກ່ຽວຫຍ້າ ພີ່ນ້ອງເອີຍ ແຮ່ງງົວບາດ ຄຸນແມ່ກ່ຽວຫຍ້າມັນ ໃຫ້ໄດ້ເຄື່ອງຕັດຫຍ້າ ເຄື່ອງຕັດຫຍ້າ ກ່ຽວ ພີ່ນ້ອງເອີຍ. ເອົາ ສຳລັບຄລິບນີ້ກໍຊິເກັບພາບບັນຍາກາດສ່ຳນີ້ ພີ່ນ້ອງເນາະ. ສະບາຍດີພີ່ນ້ອງ ພົບກັນຄລິບຕໍ່ໄປເດີພີ່ນ້ອງເດີ. ຄຸນແມ່ກ່ຽວຫຍ້າພີ່ນ້ອງ ບາຍບາຍພີ່ນ້ອງ.